ເອົາ ບາດນີ້ຊິມອບໃຫ້ທາງອາຈານບຸນທອງ ແກ້ວວະລາ ເຊິ່ງເປັນຜູ້ນຳພາຄະນະດອກຟ້າພິກຸນທອງ ຜູ້ເປັນກົກເປັນເຄົ້າ ເປັນອາຈານ ເປັນຜູ້ສິດຜູ້ສອນໃຫ້ລູກສິດທັງຫຼາຍໄດ້ລຳໄດ້ຮ້ອງ. ເພິ່ນຊິມາເວົ້າມາວ່າເນາະ ກັບແຟນເພງແຟນລຳທີ່ໄດ້ຕິດຕາມທີມງານດອກຟ້າພິກຸນທອງ. ບາງຄົນກໍສົງໄສວ່າ ເຊົາແລ້ວບໍ່ທາງລຳ ຫຼືວ່າຊິເຮັດຈັ່ງໃດຕໍ່? ຊິໃຫ້ທາງພໍ່ໃຫຍ່ບຸນທອງເພິ່ນຊີ້ແຈງເນາະ ໃຫ້ພີ່ນ້ອງເຮົາໄດ້ຮູ້. ເອົາ ຂໍເຊີນພໍ່ໃຫຍ່. ເອົາ ສະບາຍດີພໍ່ແມ່ພີ່ນ້ອງ ທັງໃກ້ແລະໄກເນາະ. ຜູ້ຂ້າກໍຄືພີ່ນ້ອງທີ່ຮັບຮູ້ຮັບຊາບຫັ້ນແຫຼະເນາະ. ຊິເອີ້ນພໍ່ບຸນທອງກໍໄດ້ ເອີ້ນໝໍລຳບຸນທອງກໍໄດ້ ເອີ້ນອາຈານບຸນທອງກໍໄດ້ເນາະ. ກໍຮຽນລຳມາແຕ່ອາຍຸ 15 ປີ ເລີ່ມຂຽນກອນລຳມາແຕ່ອາຍຸ 19 ປີ. ມາຮອດປັດຈຸບັນ ຢ້ຽມສອນລູກເຕົ້າລູກຫຼານມາກໍຫຼາຍຜູ້ຫຼາຍຄົນ ມາກໜ້າຫຼາຍຕາພໍສົມຄວນ. ກໍມີຜູ້ຍັງຢູ່ນຳ ກໍມີຜູ້ອອກໄປຕັ້ງວົງເປັນຂອງຕົນເອງ ກໍມີຜູ້ເຊົາທາງດ້ານນີ້ໄປເຮັດດ້ານໃໝ່ກໍມີ. ຈັ່ງຊັ້ນ ໝໍລຳເພັດໂພນທອງ ຊື່ໃນນາມຄະນະດອກຟ້າເພັດໂພນທອງ ຫຼືວ່າໝໍລຳຄົບວົງຈອນ. ຄະນະດອກຟ້າເພັດໂພນທອງ ໝາຍວ່າລຳແຕ່ໃຕ້ຮອດເໜືອ ແຕ່ເໜືອຮອດໃຕ້ ທຸກປະເພດຂັບລຳ. ເຄີຍດຳເນີນງານມາຫຼາຍຟ້າຫຼາຍປີເນາະ ເລີ່ມຕັ້ງວົງແຕ່ປີ 2002 ຈົນຮອດປັດຈຸບັນ. ຄັນຈັ່ງຊັ້ນ ກໍມີລູກມີຫຼານ ມີພີ່ມີນ້ອງ ຫຼາຍຜູ້ຫຼາຍຄົນ ຮ່ວມຊີວິດຢູ່ນຳກັນ. ຈັ່ງຊັ້ນກໍອີງຕາມຄຳສະເໜີ ຄຳເວົ້າຄຳວ່າຂອງມະຫາຊົນສ່ວນຫຼາຍ ກໍຮຽກຮ້ອງຕ້ອງການ ໂທມາໄຖ່ມາຖາມ ເລີກແລ້ວບໍ່ ຢຸດເຊົາບໍ່ ຫຼືຊິດຳເນີນຕໍ່ບໍ່. ຜູ້ຂ້າເຄີຍຕັ້ງຄຳຂວັນໄວ້ໃນໃຈ ແລະ ກໍເຄີຍເວົ້າກັບລູກກັບຫຼານທຸກຄົນ ຍາມໃດໝໍລຳດອກຟ້າເພັດໂພນທອງ ຢາກໃຫ້ດຳເນີນໄປຕໍ່ ເຖິງຊິເບິດລຸ້ນພໍ່ ເບິດລຸ້ນລູກລຸ້ນຫຼານ ກໍຢາກໃຫ້ມີຜູ້ສືບທອດຕໍ່ໆໄປ ແລະ ບໍ່ຢາກໃຫ້ລຶບສູນຊື່ສຽງໝໍລຳຄົບວົງຈອນຄະນະດອກຟ້າເພັດໂພນທອງ. ເຖິງຊິບໍ່ມີພໍ່ບຸນທອງ ແຕ່ກໍໃຫ້ລູກໃຫ້ເຕົ້າເປັນຜູ້ສືບຕໍ່ ໃຫ້ໝໍລຳລຸ້ນສືບຕໍ່ໄປ ດ້ານສິລະປະຂັບລຳຂອງພື້ນເມືອງລາວພາກໃຕ້ ບໍ່ໃຫ້ລຶບສູນ ໃຫ້ເປັນມູນມໍລະດົກແຫ່ງຊາດ ແຫ່ງປະເທດຊາດ ແຫ່ງປະຊາຊົນທັງເບິດ ໃກ້ໆ ໄດ້ຮັບຮູ້ຮັບຊົມ ໄດ້ເຫັນ ໄດ້ຟັງ ບໍ່ໃຫ້ລຶບ ບໍ່ໃຫ້ສູນ. ຈັ່ງຊັ້ນກະດີມົກດີໃຈທີ່ລູກເຕົ້າຮ່ວມແຮງຮ່ວມໃຈ ຢູ່ນຳກັນເພື່ອສູ້ຕໍ່. ຈັ່ງຊັ້ນຢາກຖາມລູກເຕົ້າເບິດທຸກຜູ້ທຸກຄົນນີ້ ເປັນຈັ່ງໃດ ມີຈິດໃຈຊິສູ້ຕໍ່ ຫຼືຊິຖອຍ? ຄັນລູກເຕົ້າສູ້ເບິດທຸກຄົນ ກໍພາກັນເຮັດຕັ້ງມົກຕັ້ງໃຈໃຫ້ຖືກໃຈຂອງພີ່ຂອງນ້ອງ ຂອງມະຫາຊົນຄົນລາວ ແລະ ໃກ້ໆ ໃຫ້ເພິ່ນໄດ້ຮັບຮູ້ຮັບຊາບ. ຍັງເຮັດຄືເກົ່າ ຍັງດຳເນີນຄືເກົ່າ ເຖິງຊິມີອັນສູນເສຍໄປ ກໍຍັງລູກຍັງເຕົ້າ ຍັງນ້ອງຍັງນຸ່ງ ຫຼາຍຜູ້ຫຼາຍຄົນ ເປັນຜູ້ສືບທອດ ບໍ່ທັນປະທັນຖິ້ມ ບໍ່ທັນປ່ອຍທັນວາງ ຍັງຕັ້ງມົກຕັ້ງໃຈຢູ່ ຍັງເຮັດຢູ່ຄືເກົ່າ. ຈາກນີ້ກໍຊິດຳເນີນໄປຫຼາຍຢ່າງເນາະ ໃຫ້ພີ່ນ້ອງຕິດຕາມໄປ ຍັງຕໍ່ໜ້າ ຍັງມີພໍ່ບຸນທອງຊິລຳ ບາງເທື່ອກໍຍັງແມ່ບຸນເພັງຊິລຳ ຍັງອາຈານຄຳຝັນ ທອນທອງຊິລຳ ຍັງອາຈານໜູນິມ ວຽງພູໜູນິມຊິລຳ ຍັງວົງປາກກາຊິລຳ ຍັງສົມປອງຊິລຳ ແລະ ຜູ້ອື່ນໆຊິລຳ ກ່ຽວກັບສົ່ງດວງວິນຍານຂອງອິນແຕງ ກ່ຽວກັບນ້ຳຈິດນ້ຳໃຈ ແລະ ອັນຄວາມສູ້ຊົນອົດທົນ ແລະ ປະຫວັດຂອງໝໍລຳອິນແຕງ ເພື່ອຄວາມມຸ່ງຫວັງຂອງພໍ່ ຢາກສ້າງອັນ ຢາກສ້າງຮູບຈຳລອງ ຢາກສ້າງອັນປະຫວັດໝໍລຳໄວ້ໃຫ້ອິນແຕງ ແລະ ສ້າງປະຫວັດຂອງພໍ່ບຸນທອງ ກ່ຽວກັບລຳສີພັນດອນ ຕັ້ງແຕ່ເລີ່ມຕົ້ນຈົນຮອດປັດຈຸບັນ ແລະ ຕໍ່ໄປ ໃຫ້ເກີດດອກອອກຜົນ ຮຽກຮ້ອງຄວາມສົນໃຈມະຫາຊົນຄົນລາວ ຜູ້ມີໃຈບຸນໃຈກຸສົນ ຜູ້ຢາກຮ່ວມສ້າງ ກະເຊີນຕິດຕໍ່ໄດ້ກັບພໍ່ບຸນທອງເນາະ. ຜູ້ທີ່ມີເຈດຕະນາລົມຢາກຮັກສາມູນເຊື້ອ ອະນຸລັກຮັກສາມູນເຊື້ອຊ່ອຍກັນ ກະເຊີນຕິດຕາມເດີ ພີ່ນ້ອງບ້ານເຮົາກະໄດ້ເນາະ. ແລະກະມີ FC ຫຼາຍໆທ່ານມາຖາມວ່າ ປີນີ້ທາງວົງດອກຟ້າເພັດໂພນທອງ ມີນາງເອກໃໝ່ໆບໍ່? ມີພະເອກໃໝ່ໆບໍ່? ຊິກະກຽມຈັ່ງໃດປີນີ້ເນາະ? ຢາກໃຫ້ທາງອີ່ພໍ່ບຸນທອງເພິ່ນຊີ້ແຈງອີກບາດໜຶ່ງ ກ່ຽວກັບນາງເອກພະເອກ ປີນີ້ໄດ້ໃຜເປັນພະເອກ? ເພິ່ນກະໂທມາຖາມຜູ້ຂ້າຫຼາຍເທື່ອເນາະ. ຢາກໃຫ້ອີ່ຊີ້ແຈງອອກໃຫ້ພີ່ນ້ອງໄດ້ເຫັນວ່າເຮົາຍັງມີພະເອກຢູ່ບໍ່ ນາງເອກຢູ່ບໍ່ເນາະ. ກ່ຽວກັບພະເອກໝໍລຳເນາະ ສຳລັບປີ 2022 ພວກເຮົາໄດ້ເສີມສ້າງເອົາໝໍລຳເນາະ ຍົກຕົວຢ່າງຄືທ້າວຫຼອດແກ້ວ ກອງເພັດ ທີ່ເປັນໝໍລຳມາເກືອບຮອດ 20 ປີແລ້ວເນາະ ແຕ່ເປັນລຳນັ່ງ ລຳໄຕ ແລະ ລຳຊິງ ແຕ່ປີນີ້ຝຶກຊ້ອມຫຼໍ່ຫຼອມໃຫ້ກາຍເປັນພະເອກໝໍລຳເລື່ອງຕໍ່ກອນ. ເອົາ ຍົກມືໃຫ້ເພິ່ນເບິ່ງແດ່ເບິ່ງ ຫຼອດແກ້ວ. ນີ້ຄືພະເອກຄົນໜຶ່ງເນາະ. ພະເອກຄົນທີສອງຄືຄຳໃບ ກອງມະນີ ຢູ່ເມືອງໂຂງ ມື້ນີ້ບໍ່ໄດ້ມາ ຄາທຸລະໜ້ອຍໜຶ່ງ. ແລະກະນາງເອກມຸກດາ ຕອນນີ້ເປັນໄຂ້ນອນຢູ່ໂຮງໝໍ ບໍ່ໄດ້ມາ. ນາງເອກຜູ້ທີສອງ ກະມີນາງອໍລະສານ ນັ່ງຢູ່ນຳກັນນີ້ ຍົກມືເບິ່ງລູກ. ຜູ້ນີ້ນາງອໍລະສານ ເພັດໂພນທອງ. ແລະມີພະເອກຍອດແຍ້ມຜູ້ໜຶ່ງ ກະຢູ່ປະຈຳວົງມາເກືອບໄດ້ 20 ປີແລ້ວເນາະ. ໃນນັ້ນມີນາງເອກສຳຮອງ ພິມມະສອນ ກະມີນາງເອກບຸນສະຫຼອງ ນາງເອກວິສຸດາ ແລະ ນາງລຳໄຍ ຫຼາຍຜູ້ຫຼາຍຄົນ ນາງເອກຂາວພອນ ນາງເອກລຳໄພ ຜູ້ຊິສືບຕໍ່ ຜູ້ຊິສູ້ຕໍ່ ຍັງມີຫຼາຍຜູ້ຫຼາຍຄົນພີ່ນ້ອງ ຖືວ່າບໍ່ໃຫ້ຂາດຕົກບົກຜ່ອງ ຍັງຊິສືບຕໍ່ຕໍ່ໄປ ໃຫ້ພີ່ນ້ອງຕິດຕາມໄດ້ຕໍ່ໄປເນາະ. ໂຕເດັດໆ ໂຕເຄີຍສູ້ຊົນຜ່ານມາກະແມ່ນນາງວົງປະກາ ທີ່ເປັນລູກບຸນທຳ ລ້ຽງມາແຕ່ອາຍຸ 14 ປີ ແຕ່ອາຍຸ 12 ປີ ດຽວນີ້ກະຫຼາຍປີເຕີບວ່າຊັ້ນສາ ໃຫຍ່ເຕັມສາວເລີຍເນາະ. ຈັ່ງຊັ້ນກະໃຫ້ພີ່ນ້ອງຕິດຕາມເບິ່ງວ່າຊິເປັນຈັ່ງໃດດ້ານຜົນງານເນາະ. ກະຖືວ່າປີນີ້ເນາະ ລຳເລື່ອງຕໍ່ກອນ ທາງອາຈານບຸນທອງ ໝໍລຳຂັນທອງ ເພິ່ນນັ່ງຢູ່ທາງຫຼັງ ເພິ່ນບໍ່ປາກດອກນີ້ ເນາະ ເພິ່ນວ່າຊິຈັດໃຫ້ເຕັມທີ່ ເອົາເຕັມທີ່ວ່າຊັ້ນເນາະ. ໝໍລຳເລື່ອງຕໍ່ກອນ ຮະ. ເອົາ ກະຖືວ່າເວລາກະບໍ່ຫຼາຍເນາະ ເວລາບໍ່ຫຼາຍ ຢາກໃຫ້ພີ່ນ້ອງ ເອົາ FC ຕອນນີ້ເພິ່ນເຂົ້າມາເບິ່ງ 1,600 ຄົນເນາະ. ເອົາ ທັກທາຍສະບາຍດີເບິດທຸກຜູ້ທຸກຄົນເດີ ໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບ ລ່ຳລວຍ ເງິນກີບ ເງິນຕາ ເງິນບາດ ຮັ່ງມີດີໄດ້ ສຸຂະພາບເຂັ້ມແຂງ 2,000 ຄົນແລ້ວເນາະ. ເອົາ ເວລາບໍ່ຫຼາຍ ເອົາສັ້ນໆ ແລະ ມີມື້ໃໝ່ ທ່ຽວໃໝ່ກະຊິເອົາລາຍການມາອອກໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນອີກເນາະ. ເອົາ ກ່ອນຊິອຳລາຄາຈາກ ມື້ນີ້ກະຖືວ່າຜູ້ຂ້າກັບດວງສະຫວ່າງກະມີງານມື້ແລງນີ້ເນາະ ຊິໄປລຳຢູ່ທາງຫຼັກ 9 ແຕ່ວ່າຕອນນີ້ມາອອກລາຍການໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນກ່ອນເນາະ. ຊິເອົາເປັນຈັງຫວະລຳລອງ ຂຽນມາໃໝ່ໆ ບໍ່ທັນລຽນດອກ ແຕ່ວ່າຢາກລຳສູ່ພີ່ນ້ອງຟັງເນາະ. ມ່ວນຫຼືບໍ່ມ່ວນກະຟັງນຳກັນເນາະ. ໂອ້ຍ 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 ລ ຍ ເພິ່ນວ່າໃຈມັນເສົ້າ ວົງການໝໍລຳເຮົາມັນແສນເສົ້າ ນ້ຳຕາຫຼັ່ງ ທີ 19 ເດືອນກັນຍາ ນ້ຳລົ້ນຝັ່ງ ໝົດຄວາມຫວັງມານັ່ງກຸມນ້ຳຕາອາຍ ຫຼັ່ງບໍ່ເຊົາ ກຳເຮົາມີ ໂອ້ຍນາ ໂອ້ຍ ລະນາ. ລະວ່າໂອນໍ ເຖິງວັນທີນໍ 19 ເດືອນກັນຍາ ນ້ຳຕາລົ້ນ ສາວອິນແຕງຈາກເມືອງຄົນ ໂຕນລົງໃນແມ່ນ້ຳ ໃຈມັນຂ້າມຫ່ວງບໍ່ເຊົາ ມີບັນຫາຄືບໍ່ປາກບໍ່ເວົ້າຈາຕໍ່ ແມ່ນຄົນໃດເດນໍ ຮັບບໍ່ໄຫວໃນບັນຫາ ນ້ອງຈາກລານໍໄກບ້ານ ປິດຕຳນານລາຊະນີໝໍລຳໄຕ້ ນາງລາໄລຈາກບ້ານເກົ່າ ເຂົ້າສູ່ໃນໂລກໜ້າລາລຸງປ້າພໍ່ແມ່ເຮົາ ລະຄິດເຫັນເດ ຄິດເຫັນເດ ຄວາມນ້ອງເວົ້າຊິສູ້ຕໍ່ ບໍ່ຍອມຖອຍນັ້ນແລ້ວ ວ່າຊິນຳພາວົງດອກຕໍ່ໄປ ບໍ່ຍອມທໍ້ ແມ່ນຫຍັງນໍ ມານຳຈູງໃຈເຈົ້າ ມານີ້ບໍ່ສັ່ງ ຄິດເຫັນເດນໍ ຄາວຫຼັງໄປລຳນຳຕັ້ງແຕ່ກີ້ ສັດທາຈ້າງແຕ່ລະງານ ອ້າຍນັ່ງໄຫ້ຢູ່ບ້ານ ເອີຍ ນ້ຳຕາ ໂອ້ຍ ດິນໄຫຼຄຳເອີຍ. ໂອ້ຍວ່າໂອ ນອນດັບໄປໄດ້ຍິນ ຍັງກໍປ່ຽນຖ່ານໃໝ່ບໍ່ ໂອ້ ຖ່ານ ຮາໂຫຼ ຂໍອະນຸຍາດເນາະ ອະໂຫສີ ຫວ່າງກີ້ໄມ້ເບິດຖ່ານເນາະ ຢາກນຳບັນດາທ່ານ FC ແລະກະແຟນໝໍລຳເບິດທຸກທ່ານເນາະ. ບັດນີ້ຊິໄດ້ເລີ່ມໃໝ່ ຫວ່າງກີ້ນີ້ໄມ້ເບິດຖ່ານເນາະ. ເອົາ ໝໍແຄນເຮົາ. ໂອ້ຍ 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 ລະວ່າໃຈເອີຍໃຈ ໃຈມັນເສົ້າ ວົງການໝໍລຳເຮົາມັນແສນເສົ້າ ນ້ຳຕາຫຼັ່ງ 9 ເດືອນກັນຍາ ນ້ຳລົ້ນຝັ່ງ ໝົດຄວາມຫວັງມານັ່ງກຸມ ນ້ຳຕາຍ້ອຍ ຍາວບໍ່ເຊົາ ກຳເຮົາມີ ໂອ້ຍນາ ໂອ້ຍ ລະນາ. ລະວ່າໂອໜໍ ເຖິງວັນທີນໍ 19 ເດືອນກັນຍາ ນ້ຳຕາລົ້ນ ສາວອິນແດງຈາກເມືອງຄົນ ໂຕນລົງໃນແມ່ນ້ຳ ໃຈມັນຂ້າມຫ່ວງບໍ່ເຊົາ ລະມີບັນຫາຄືບໍ່ປາກບໍ່ເວົ້າຈາຕໍ່ ແມ່ນຄົນໃດເດນໍ ຮັບບໍ່ໄຫວໃນບັນຫາ ນ້ອງຈາກລານອກໄກບ້ານ ປິດຕຳນານລາຊະນີໝໍລຳໄຕ້ ນາງລາໄກຈາກບ້ານເກົ່າ ລະວ່າໂອນໍ ເຂົ້າສູ່ໃນໂລກໜ້າ ລາລຸງປ້າພໍ່ແມ່ເຮົາ ລະຄິດເຫັນເດ້ ຄິດເຫັນເດ້ຄວາມນ້ອງເວົ້າ ຊິສູ້ຕໍ່ບໍ່ຍອມຖອຍນັ້ນແລ້ວ ວ່າຊິນຳພາວົງດອກຕໍ່ໄປບໍ່ຍອມທໍ້ ແມ່ນຫຍັງນໍ ພານຳຈູງໃຈເຈົ້າມາໜີໄກ ບໍ່ເອີ້ນສັ່ງ. ໂອ້ຍ ຄິດເຫັນເດ້ຄາວຫຼັງ ລຳນຳກັນຕັ້ງແຕ່ກີ້ ສັດທາຈ້າງແຕ່ລະງານ ນາງຮ້າຍ ອ່ານ ນ້ຳຕາຫຼັ່ງແມ່ນລິນໄຫຼນາງເອີຍ. ໂອ້ຍ ນອນຫຼັບໄປຄືໄດ້ຍິນສຽງລຳດອກວອນວອນໃນຫູອ້າຍ ຄິດຮອດຫຼາຍ ໄດ້ແຕ່ຍໍຂັນມືໄຫວ້ ຢາກນັກ ຈົ່ງຂຶ້ນສູ່ນ້ອງ ຢ່າຫ່ວງຫຼັງ ລະພີ່ສົມປອງນີ້ຊິຕັ້ງໃຈຕໍ່ ບໍ່ຍອມຖອຍນີ້ແລ້ວ ພີ່ຊິນຳພາວົງໃຫ້ເດັ່ນດັງແມ່ນຄືເຂົາ ຊິເບິ່ງແຍງຍັງເຈົ້າບິດາເຮົາພໍ່ກັບແມ່. ໂອ້ຍ ຍາມເພິ່ນເຖົ້າເພິ່ນແກ່ ອ້າຍຊິແລລຳລຽງ ຂໍພຽງເຈົ້າໃຫ້ຢູ່ດີ ນອກດັບຈາກຊາດນີ້ໃຫ້ໄປຢູ່ສະຫວັນສາ ໃຫ້ເປັນນາງເທວະດາຟ້ອນລຳຢູ່ເທິງຟ້າ ຄັນມີບຸນຄາວໜ້າ ຈັ່ງກັບມາເກີດຊາດໃໝ່ ໃຫ້ສຽງລຳຄືດັ່ງເຂົາມາລຳເວົ້າສູ່ທ່ານຟັງເດີນາງເດີ ໂອ້ຍນາ ໂອ້ຍລະນາ. ເອົາ ອະນຸຍາດເນາະ ບາງທີໄມກະຢາກເບິດຂາດໄປນຳ. ເອົາ ເປັນຈັ່ງໃດ FC ໝໍລຳ ແລະ ແຟນໝໍລຳແຕ່ລະທ່ານເນາະ. ເອົາ ບໍ່ເອົາຫຼາຍ ເອົານ້ອຍໆ ອີກເທື່ອໜ້າເນາະ ຈັ່ງຊິມາໄລຟ໌ສົດ ແລ້ວກະເອົາລົງໃສ່ຢູທູບໃຫ້ພີ່ນ້ອງໄດ້ເບິ່ງເປັນແຕ່ລະຂັ້ນຕອນ ວ່າທີມງານເຮົາຍັງສູ້ຕາມເຈດຕະນາລົມຂອງນ້ອງອິນແຕງທີ່ໄດ້ສັ່ງໄວ້ເນາະ ໃຫ້ໝູ່ເຮົາສູ້ຊົນໃນການຮ້ອງການລຳ ໂດຍສະເພາະກະມີໝໍລຳດວງສະຫວ່າງ ກະຍັງຢືນຢູ່ໃນວົງການນີ້ສູ້ບໍ່ຖອຍ ແລະກະມີໝໍລຳຂັນທອງ ເຊິ່ງເປັນໝໍລຳປະຈຳວົງນີ້ມາຫຼາຍສິບປີເນາະ. ຈັ່ງຊັ້ນທີມງານມາຮອດນີ້ ຂໍໄວ້ໄຊພອນບັນດາທ່ານ ບັນດາແມ່ນັກແຟນເພງໃນປະເທດລາວ ແລະກະປະເທດໄທ ຫຼືວ່ານອກປະເທດເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບນານາປະການ. ນອນຫຼັບໃຫ້ມີເງິນພັນ ນອນຝັນໃຫ້ລວຍເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແປນມືມາຂໍໃຫ້ມີເງິນລ້ານ ຂໍໃຫ້ທຸກໆທ່ານຈົ່ງຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ມາຮອດນີ້ກະຖືວ່າເວລາສົມຄວນເນາະ ຊິຂໍພັກໄວ້ນີ້ເນາະ. ເອົາ ຂໍຈົບສ່ຳນີ້. ເອົາ ຢູ່ດີມີແຮງເບິດທຸກຜູ້ທຸກຄົນເດີ.